ທຸກຄົນ, ນີ້ແມ່ນປະສົບການໂດຍກົງຂອງຂ້ອຍ ນັບຕັ້ງແຕ່ເດືອນທຳອິດໃນການສັກຢາຄຸມກຳເນີດ ແລະ ມື້ນີ້ຂ້ອຍຢາກມາແບ່ງປັນປະສົບການຈິງໃຫ້ໝູ່ເພື່ອນ. ເບິ່ງແມ, ມັນສະດວກສະບາຍຫຼາຍໃດ໋. ຂ້ອຍບໍ່ຈຳເປັນຕ້ອງເຮັດຫຍັງເລີຍ. ເບິ່ງຄືຍາກແມ່ນບໍ່? ແຕ່ບໍ່ເລີຍ. ຂ້ອຍຍັງສາມາດໄປວຽກ, ໄປຮຽນ ແລະ ກໍໄປຫຼິ້ນກັບໝູ່ຂອງຂ້ອຍ ແລະ ສ້າງວິດີໂອເຫຼົ່ານີ້ໂດຍບໍ່ຕ້ອງກັງວົນຫຍັງເລີຍ. ແລະ ຂ້ອຍຕ້ອງໄດ້ໄປສັກຢາຄຸມທຸກໆ 3 ເດືອນ, ຊຶ່ງມັນກໍພໍດີ. ແຕ່ຖ້າຂ້ອຍຮູ້ສຶກບໍ່ດີຍາມໃດ, ຂ້ອຍກໍສາມາດຢຸດມັນໄດ້ຕະຫຼອດເວລາ. ສຳລັບຂ້ອຍ, ການສັກຢາຄຸມກຳເນີດນັ້ນແມ່ນງ່າຍຫຼາຍ ແລະ ມັນກໍເຮັດໃຫ້ຂ້ອຍເຮັດວຽກໄດ້ດີຂຶ້ນ, ຈຶ່ງຢາກມາແນະນຳໃຫ້ທຸກຄົນ. ແຕ່ຂ້ອຍກໍຮູ້ວ່າມັນອາດບໍ່ເໝາະສຳລັບບາງຄົນ, ເພາະວ່າທຸກຄົນມີຄວາມເໝາະສົມກັບແຕ່ລະວິທີທີ່ແຕກຕ່າງກັນ. ດັ່ງນັ້ນ, ເພື່ອໃຫ້ດີທີ່ສຸດ, ທຸກຄົນຄວນໄປພົບ ຫຼື ປຶກສາແພດໝໍ ເພື່ອຫາວິທີຄຸມກຳເນີດທີ່ວ່າເໝາະສົມກັບທຸກຄົນ ແລະ ດີທີ່ສຸດ. ຂອບໃຈທີ່ເບິ່ງວິດີໂອຂອງຂ້ອຍ ແລະ ນີ້ຄືສິ່ງທີ່ຂ້ອຍຢາກເວົ້າ. ບາຍບາຍ. ທຸກໆວິທີການຄຸມກຳເນີດ ລ້ວນແຕ່ມີການຕອບສະໜອງຕໍ່ຮ່າງກາຍທີ່ແຕກຕ່າງກັນ. ສະນັ້ນ, ມັນເປັນເລື່ອງປົກກະຕິທີ່ອາດຈະພົບເຫັນບາງອາການຂ້າງຄຽງທີ່ເກີດຂຶ້ນຈາກຜົນຂອງການໃຊ້ວິທີການຄຸມກຳເນີດ. ແຕ່ສິ່ງທີ່ສຳຄັນທີ່ສຸດ ຄືການຮັກສາສຸຂະພາບຂອງຕົນເອງໃຫ້ແຂງແຮງ. ວິທີການຄຸມກຳເນີດມີຫຼາກຫຼາຍ, ພຽງແຕ່ທ່ານເລືອກໃຊ້ວິທີການທີ່ເໝາະສົມກັບໂຕທ່ານ ແລະ ສຸຂະພາບຂອງທ່ານທີ່ສຸດ. ສຳລັບຂໍ້ມູນເພີ່ມຕື່ມກ່ຽວກັບວິທີການຄຸມກຳເນີດ, ຜົນຂ້າງຄຽງ ແລະ ສະຖານທີ່ໃຫ້ຄຳປຶກສາ, ທ່ານສາມາດກົດຕິດຕາມ ແລະ ຮັບຮູ້ຂໍ້ມູນຢູ່ທີ່ລິ້ງດ້ານລຸ່ມໄດ້ເລີຍ.